ມື້ນີ້ກະພາພີ່ນ້ອງມາໃສ່ບ່ວງກະຕ່າອີກຄືເກົ່າພີ່ນ້ອງເອີຍ. ແຖວນີ້ເຮົາເຄີຍມາໃສ່ແຕ່ກ່ອນ ມາໃສ່ສອງເທື່ອກໍຖືກເບິດສອງເທື່ອ ແຕ່ວ່າຂາດ ກະຕ່າເຮັດບ່ວງຂາດໄປ ແລ້ວກໍທີມງານເຮົາມາໃສ່ອີກ ກໍຂາດອີກພີ່ນ້ອງເອີຍ. ຖືວ່າຂາດສາມເທື່ອຢູ່ໃນນີ້ ກະຕ່າຍໃຫຍ່. ມື້ນີ້ເຮົາມາກັບທີມງານນີ້ຄືເກົ່າ ມາໃສ່ລອງເບິ່ງ ມາກັບນາຍພານໃຫຍ່ ພານເພັງ ຜູ້ທີ່ໂຕເດັດໃນທີມງານເຮົາພີ່ນ້ອງເອີຍ. ເຮົາກໍຊິໃສ່ເລາະແຖວນີ້ ເຮົາເຫັນຮອຍມັນ ຮອຍມັນຍັງຍ່າງເລາະແຖວສວນມັນຢູ່. ທີມງານເຮົາໃສ່ທາງນັ້ນ ຫົວໜ້າທີມງານເຮົາ ເຮົາມານຳກັນສອງຄົນມື້ນີ້. ເຮົາຫາກໍໃສ່ໄດ້ຫຼັງໜຶ່ງພີ່ນ້ອງເອີຍ ແລ້ວຫຼັງໜຶ່ງແຫຼະ ເຮົາຊິເລາະໃສ່ໄປທາງນັ້ນ. ຈັ່ງໃດກໍໃຫ້ພີ່ນ້ອງເລາະໃສ່ນຳກັນພີ່ນ້ອງເອີຍ. ນີ້ຮອຍມັນພີ່ນ້ອງເອີຍ ນີ້ໆໆ ຮອຍມັນ ນີ້ໆໆ ຮອຍໃຫຍ່ຂະໜາດເດ້. ຝົນຕົກພີ່ນ້ອງເອີຍ ຂະໜາດຝົນຕົກມັນມາຢຽບຫຼັງຝົນຍັງເຫັນຮອຍມັນນີ້. ນີ້ໆ ໂຕນີ້ກໍໄດ້ ນີ້ ຮອຍບັກໃຫຍ່ເລີຍ. ມາຮອຍນີ້ອີກ ນີ້ ຮອຍແຫຼມໆນີ້. ເຮົາກໍດັກໄວ້ທາງນັ້ນ ບ່ວງເຮົາ ເຮົາຊິໃສ່ດັກໄວ້ສະກັດໄວ້ເບິດແຖວນີ້. ເຮົາໃສ່ສອງພຽກຮຽງກັນເລີຍ ສອງພຽກຮຽງກັນ ປ້ອງກັນຢ້ານມັນຂາດພີ່ນ້ອງເອີຍ ເພາະວ່າມັນເຄີຍຂາດ. ເຮົາຈະໃສ່ສອງພຽກ ຄັນມັນຖືກມະນຸງມະເນັງແຖວນີ້ມັນຊິບໍ່ຂາດ ຖືກສອງພຽກ. ປ່ອງນີ້ເຮົາດັກໃສ່ຄັກອີ່ຫຼີພີ່ນ້ອງເອີຍ ປ່ອງແຄບໆນີ້ເຮົາໃສ່ ນີ້ ແຕ່ນີ້ໄປນີ້ນີ້ ບ່ວງເຮົາດັກເຕັມໄວ້ເບິດແຖວນີ້. ຄືຢູ່ພີ່ນ້ອງເອີຍ ມື້ອື່ນນີ້ເປັນຕາຢູ່. ຕາຍໂຕນີ້ເກັ່ງຂະໜາດ ໃສ່ສາມເທື່ອ ໃສ່ສາມເທື່ອ ບ່ວງຂາດເບິດສາມເທື່ອພີ່ນ້ອງເອີຍ. ໄປ ເຮົາໃສ່ເລາະໄປເລື້ອຍໆ. ມັນຈະຍ່າງເຫັນ ມັນທ່ຽວແຖວຂ້າງສວນມັນ ມັນເປັນຫົນທາງແຖວນີ້ ຫົນທາງມັນທ່ຽວອອກຫາກິນ. ຝົນຕົກເທື່ອໜຶ່ງແຫຼະພີ່ນ້ອງເອີຍ ຝົນຕົກ ຈັ່ງວ່າມັນຫາກາດ ກາດເບິ່ງຮອຍຍາກ ມັນຫາກິນໄປທົ່ວທີບບາດນີ້ ໄປແມ່ປ່າແຖວນັ້ນ. ຄັນຝົນບໍ່ຕົກເຮົາກາດຫາຮອຍມັນງ່າຍ ເຫັນຮອຍມັນເຮົາໃສ່ ເຮົາຈະເລາະເບິ່ງບ່ອນມັນກິນ ກິນຫຍ້າ ມັນກິນຢູ່ໃສເຮົາຈະໄປດັກອ້ອມ. ແຕ່ນີ້ມັນຝົນຕົກແລ້ວມັນກິນໄປທົ່ວທີບ ມັນຈະກິນບໍ່ເປັນຈຸດເກົ່າ. ແຖວທາງເສັ້ນນີ້ມັນກໍທ່ຽວຄືກັນ. ເຮົາຊິເລາະໃສ່ໄປທາງນັ້ນ ເບິ່ງບ່ອນໃດມັນແຄບໆ ເຮົາຈະດັກ. ນີ້ ເຮົາຈະດັກວາງນີ້. ຮອຍກະຕ່າຍມັນມາແຕ່ທາງນັ້ນ. ຕອນນີ້ກໍຄ່ຳລະ ເຮົາໃສ່ພໍດີຄ່ຳ ແຕ່ວ່າບ່ວງເຮົາຍັງບໍ່ທັນເບິດ ບ່ວງເຮົາຍັງຫຼາຍ ຍັງເປັນ 10 ເຮົາໃສ່ໄດ້ປະມານ 10 ຫຼັງ. ຮ້ອນຫຼາຍ ເຫື່ອແຕກອອກ ໂອ້ໂຕ. ໄປພີ່ນ້ອງເອີຍ ກັບບ້ານກ່ອນ ມື້ອື່ນຈັ່ງມາລໍລຸ້ນນຳກັນວ່າຊິມາຫຼືບໍ່. ແຈ້ງພໍດີພີ່ນ້ອງເອີຍ ມື້ຄືນນີ້ກໍຝົນຕົກ ຝົນຕົກແຮງອີ່ຫຼີ. ສົງໄສບ່ວງນີ້ເພເບິດແລ້ວແຫຼະ ບໍ່ເປັນຕາຊິຖືກດອກ. ເຮົາມາຢາມນຳກັນກັບນາຍພານ ມານຳກັນສອງຄົນ. ມື້ຄືນນີ້ຝົນຕົກແຮງຂະໜາດເລີຍ ອືຮ້ອງສະໜັ່ນເລີຍ ແຕ່ເຮົາບໍ່ໄດ້ໄປຈັບ ນອນດັກເສີຍພີ່ນ້ອງເອີຍ ໜາວ. ຝົນຕົກແຮງຈົນນ້ຳໄຫຼຫ້ວຍໄຫຼຮ່ອງບ້ານເຮົາ ໂອ້ຍ ຄັກ ປັກກຸມຊຸ່ມເຢັນ. ໄປຢາມນຳກັນວ່າຊິໝານຫຼືບໍ່ມື້ນີ້. ຫຼອດນ້ຳຈັບ. ບໍ່ໝັ້ນໃຈປານໃດ ຝົນຕົກ ຝົນຕົກແຮງ ບ່ວງນີ້ຊິເພເບິດແລ້ວແຫຼະ. ຄັນຝົນບໍ່ຕົກນີ້ໝັ້ນໃຈຂະໜາດ ຮອຍມັນທ່ຽວ. ອຶ່ງຮ້ອງສະໜັ່ນເລີຍຄືນນີ້ ເຂົາເຈົ້າໄປຈັບອຶ່ງກໍໄດ້ຫຼາຍເດ້. ແຄບ ເປັນຈັ່ງໃດຫຼັງນີ້? ມິດສອຍໝ້ອຍພີ່ນ້ອງເອີຍ. ໂອ້ຍ ຍັງຄືເກົ່າ. ໂອ້ຍ ບ່ວງລົ້ມພີ່ນ້ອງເອີຍ. ຄັນຝົນຕົກແລ້ວມັນລົ້ມ. ໂອ້ຍ ຄົນເຕະບ່ວງເລີຍນີ້ ເຫັນແຕ່ຮອຍນີ້ ຄົນເຕະບ່ວງ ເຂົາມາຍ່ຽງອຶ່ງ ເຂົາເຕະບ່ວງລົ້ມເບິດ. ແລ້ວ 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 ແນວນີ້ ມາເບິ່ງຫຼັງນີ້ ເປັນຈັ່ງໃດ? ໂອ້ ບ່ວງຍັງຄືເກົ່າເລີຍຕົວນີ້ ບ່ວງຍັງງາມຄືເກົ່າ ບໍ່ທ່ຽວຊ້ຳ. ມາເບິ່ງຫຼັງນີ້ອີກກ່ອນ. ຫຶ ໂອ້ຍ ຫຼັງນີ້ ໂອ້ ບ່ວງຄືໝຸ່ນເບິດນີ້. ໂອ້ຍ ບ່ວງລົ້ມ ຄົນເຕະ ໂອ້ຍ. ນຶກວ່າແມ່ນກະຕ່າຍຖືກ ຄົນເຕະບ່ວງຈົນຂາດ ພຽງຂາດເລີຍ. ເບິ່ງນີ້ ຄົນເຕະພີ່ນ້ອງເອີຍ. ເຂົາມາຍ່ຽງອຶ່ງຄືນນີ້ ຖືກແຕ່ຄົນ. ໂອ້ຍ ບໍ່ໝານດອກຄັນແນວນີ້. ບ່ວງກອງຫຍວກເລີຍ ນຶກວ່າແມ່ນຖືກກະຕ່າຍ. ຫຼັງນີ້ກໍໄດ້ ອອກຫຍວກເລີຍ ໝານແຕ່ຄົນພີ່ນ້ອງເອີຍ. ບາດນີ້ມີແຕ່ຄົນມາເຕະ ເຂົາເຈົ້າມາຈັບອຶ່ງຄືນນີ້. ໂຕ ຫຼັງນັ້ນກໍມິດສະໝ້ອຍ. ມາຫຼັງນີ້ກໍຖືກອີກແລ້ວ ຖືກແຕ່ຄົນເຕະຄົນຢຽບພີ່ນ້ອງເອີຍ. ເພາະວ່າມາໃສ່ໃນຫົນທາງເພິ່ນ ເພິ່ນມາຍ່ຽງອຶ່ງຄືນນີ້ ເພິ່ນຍ່າງໄປເພິ່ນບໍ່ເຫັນ ເຕະເນາະ. ເອີຍ ເອົ້າ ບໍ່ວ່າກັນພີ່ນ້ອງເອີຍ. ຖືກແຕ່ຄົນມື້ນີ້. ຢາມເບິດສູ່ຫຼັງແລ້ວບ່ວງເຮົາ ມິດສະໝ້ອຍ ບໍ່ຖືກພໍຫຼັງເລີຍ ຖືກແຕ່ຄົນເຕະ ເຕະເກືອບຄູ່ຫຼັງພີ່ນ້ອງເອີຍ. ເຂົາເຈົ້າມາຫາລໍຈັບອຶ່ງ ເຕະບ່ວງລົ້ມບ່ວງຂາດເລີຍ. ແຕ່ວ່າເຮົາຍັງມີລຸ້ນ ຫົວໜ້າທີມງານເຮົາຍັງໄປຢາມທາງນັ້ນ ເຮົາໃສ່ຄົນລະຈ່າຍໂນນ. ມາລໍລຸ້ນນຳກັນ ແຕ່ຍັງມີລຸ້ນຢູ່ພີ່ນ້ອງເອີຍ. ມາໃສ່ແຕ່ເກົ່າແຖວນີ້ຖືກຍາມໃດກໍຂາດ ແຕ່ຕອນນີ້ກໍຂາດມື້ນີ້ ຂາດຖືກຄົນ. ເປັນຈັ່ງໃດເກາະ? ຄົນສາທີບເລີຍ ບ່ວງບໍ່ໄດ້ຂາດບໍ່? ຖືກເດີພີ່ນ້ອງເອີຍ ສົງໄສຄົນປົດເອົາ. ໄປເບິ່ງກ່ອນ ຫົວໜ້າທີມງານເຮົາວ່າມັນຖືກບ່ວງ ຄົນສະເລີຍ ສົງໄສຄົນປົດເອົາ. ຂອງຂ້ອຍນະ ຄົນເຕະເກືອບເບິດຄູ່ຫຼັງ ບ່ວງຂາດນຳກໍມີ. ໂອ້ຍ ເອົາບ່ວງ ໂຕນີ້ຂ້ອຍວ່າຄົນແຫຼະເອົາ ຄັນວ່າບ່ວງບໍ່ໄດ້ຂາດ ເຫັນແຕ່ຂົນ. ບ່ວງຍັງຄືເກົ່າບໍ່? ແຕກແຕນເບິດແມ່ນບໍ່? ຮອຍແຕກແຕນເບິດບໍ່? ໂທ້ ໄປ ໄປເບິ່ງພີ່ນ້ອງເອີຍ. ແນ່ນອນຂະໜາດຫົວໜ້າເພັງໃສ່ນີ້ ມີຄົນລັກເອົາ. ພວກມາຍ່ຽງອຶ່ງຄືນນີ້ ໂອ້ຍ ຈະແມ່ນໄດ້ທັງອຶ່ງໄດ້ທັງກະຕ່າຍລະບາດນີ້. ໂອ້ຍ ມາຫາເອົາຂອງກັນກໍແລ້ວແລ້ວແນວນີ້. ບ່ວງຮູນີ້ຂາດ ຂາດ. ກ່ຽວເຂົ້າໄປຫັ້ນ ພັນລຸ່ມຢູ່ບາດ ມີແຕ່ຂົນຜູ້ໃນຕົ້ນໄມ້. ບັດບ່ວງຍັງຄືເກົ່າເບິດ. ບ່ວງຫົວງອລະງອງແລ້ວໄປເສັ້ນໜຶ່ງ. ເອີຍ ພຸ້ນ ປາດ ອີຫຍັງຊະນີ້. ເອົາ ຂ້ອຍໄດ້ເຄຍເບິ່ງວ່າມັນມີຫຍັງ ນີ້ໆ ມັນມີຂົນໃນຕົ້ນໄມ້ນະນີ້. ປາດ ມັນຕອນຝົນຕົກລິນເນາະ ຕອນຝົນຕົກເມື່ອຄືນນີ້. ແມ່ນເຫັນແຕ່ຂົນພີ່ນ້ອງເອີຍ. ພີ້ ສາຖີບ ສາຖີບເລີຍ. ກະຕ່າຍເນາະ. ກະຕ່າຍ ກະຕ່າຍ. ເຂົາເອົາແລ້ວ. ຂົນກະຕ່າຍເລີຍ. ມີຄົນເອົາແຫຼະ. ແຖວນີ້ຊະ ບໍ່ຕີບເດ້ຄົນ. ຟັງເບິ່ງເຫັນດອກ ຮູ້ດອກ. ນີ້ໆ ເບິ່ງນີ້. ຄັນຜູ້ໃດຂາຍກະຕ່າຍຍາມມື້ເຊົ້ານີ້ ແມ່ນແລ້ວແຫຼະ ຜູ້ນັ້ນແຫຼະເອົາ. ແມ່ນແລ້ວນີ້. ເອົາຄົນເລີຍນີ້. ໂອ້ຍ ເສຍດາຍເດ້ພີ່ນ້ອງເອີຍ ບໍ່ພໍຊິໄດ້ກິນມາໃຊ້ຢູ່ນີ້. ໃຊ້ຍາມໃດກໍຂາດ ຂາດ. ມື້ນີ້ບໍ່ຂາດວ່າຄົນເອົາ. ໂອ້ຍ ເຈົ້າແລ້ວບາດ. ເອົາວ່າແນ່ນອນ ຄົນເອົາແນ່ນອນ. ໃຊ້ບ່ວງໃດມັນຖືກ? ຫຼັງນີ້. ນີ້ ນັ້ນ ນີ້ໆໆ ຍັງມີຂົນໄດ້ໃນຫູ. ໂອ້ຍ ນີ້ໆ ເຫັນບໍ່? ບ່ວງເຮັດລອງຂ້ອງຢູ່ບໍ່ ຕອນມາຢາມ? ແມ່ນ. ເຂົາຊັ້ນມັນຊິປົດໄດ້ເນາະ. ໂອ້ ໜ້າເລີຍນີ້. ແລ້ວແຫຼະແນວນີ້. ພ້າວໆ ມື້ນີ້ ແນ່ນອນ ຂະໜາດຫົວໜ້າທີມງານເຮົານີ້ໃສ່ນີ້ຖືກກູຕາ. ໂອ້ຍເນາະ ປ່ອງນີ້ ຄັກອີ່ຫຼີນີ້ຢູ່. ແຕກແຕນເບິດ. ນີ້ເຮົາຄົນແຖວທາງເຂົາຊິເຫັນໃກ້ໆ ນີ້. ຟັນທົງເລີຍ ຄົນເອົາ ບ່ວງຂ້ອຍຄົນເຕະເທົ່າໃດຫຼັງ. ໂອ້ຍ ກໍພໍຈົ່ງໃຫ້ກັນກິນແດ່ເນາະ ແຕ່ມາເອົາຂອງກັນແບບນີ້. ນີ້ມີຮອຍໄມ້ເຂົານີ້ ນີ້ເພິ່ນເອົາແລ້ວ ເພິ່ນຊິມາອີ່ຫຍັງຢູ່ນີ້ປະມານ. ໂອ້ ມານັ່ງນີ້ນີ້. ເອົາກະຕ່າຍແລ້ວມານັ່ງຢູ່ນີ້ນີ້. ເບິ່ງດູ ສັງເກດເບິ່ງຮອຍເກີບ. ເກີບນັ້ນເກີບສົບນີ້ ນີ້ເກີບສົບນີ້ ລະໆ ນີ້ເນາະ ນີ້. ນີ້ຮອຍເກີບສົບລະໆ ນີ້ເນາະ. ເມື່ອສືບເບິ່ງ ຜູ້ໃດໄດ້ກະຕ່າຍເລີຍ. ແມ່ນແລ້ວແຫຼະ ນີ້ຮອຍເກີບ. ໂອ້ ນີ້ຮອຍເກີບນີ້ພີ່ນ້ອງ ແມ່ນບໍ່ເກີບສົບນີ້ ຄືລະໆ ນີ້ ບໍ່ແມ່ນຮອຍເກີບໂບກບໍ່? ນີ້ໆ ຮອຍເກີບລະໆ ນີ້. ໂອ້ ໝາ ບໍ່ແມ່ນດອກໝາ ຄັນໝາມັນຕ້ອງ ບໍ່ແມ່ນ ບໍ່ແມ່ນ ຄົນກະຕ່າຍຂ້າງໃນ ຄັນໝາມັນກະປົດບໍ່ເປັນດອກ ອີ່ຫຍັງກະປົດບໍ່ເປັນດອກ ມັນຕ້ອງຄົນປົດເອົາ ຄົນປົດເອົາແນ່ນອນ ຟັນທົງເລີຍ 100%. ໂອ້ຍ ເບິດເທົ່ານີ້ແຫຼະປີນີ້ ເບິດແລ້ວ ຖືກກະບໍ່ໄດ້ ຄົນປົດເອົາ. ໂອ້ຍ ເມື່ອຍແລ້ວຄະແນນນີ້ ອ່ອນແລ້ວ. ຄັນແມ່ນເຮົາມາເຍືອງອື່ນຕອນອັນນັ້ນ ມາຫາເຍືອງບ່ວງເຮົາເລີຍ ຊິໄຄຢູ່ ຊິຖືກຕອນຝົນຕົກແລ້ວເນາະ. ຫຼັງແລກແລ້ວບໍ່? ຫຼັງແລກເລີຍ ເຂົ້າຫາເຫຼັກກ່ອນ. ຫຼັງແລກເບິດ. ເອົາບ່ວງອີກຊ້ຳ. ເອົາຢູ່. ປາໂທ້ ເອົາຖືກບ່ວງ ເອົາຖືກກະຕ່າຍ. ໂອ້ຍ ພີ່ນ້ອງເອີຍ ກະຕ່າຍຖືກບ່ວງ ແຕ່ມີຄົນເອົາກະຕ່າຍ ບ່ວງກະເອົາໄປອີກ. ຫຼັງໂຕມັນຖືກກະຕ່າຍຫັ້ນ ເອົາແຕ່ກະຕ່າຍ ຫຼັງໜຶ່ງຫັ້ນເອົາຮອດບ່ວງໄປ. ເຮົາຊິເຂົ້າໄປໃນບ້ານ ເຮົາສືບເບິ່ງ ຄັນຜູ້ໃດໄດ້ກະຕ່າຍມື້ນີ້ລະແມ່ນເປະແຫຼະ ແນ່ນອນໂລດມື້ນີ້ ແມ່ນກະຕ່າຍຖືກບ່ວງເຮົາແຫຼະ. ຄົນເອົາ 100% ເລີຍພີ່ນ້ອງເອີຍ ເພາະວ່າສ່ວນໜຶ່ງມັນຂາດ ມັນມາກ່ຽວຕົ້ນໄມ້ໄວ້ ເຫັນແຕ່ຂົນກະຕ່າຍແຕກເບິດ ແຕ່ວ່າບ່ວງມັນຍັງຮັດເຂົ້າລ່ອງຂ້ອງຢູ່ພີ່ນ້ອງເອີຍ ລັກສະນະຄົນແກ່ເອົາ. ຄັນແມ່ນກະຕ່າຍມັນບໍ່ຖືກຄົນເອົານີ້ນະ ມັນຕ້ອງ ໜຶ່ງ ມັນຕ້ອງຂາດ ບ່ວງຂາດ ຫຼືວ່າເຜືອກຂາດ. ອັນນີ້ບ່ວງຍັງຄືເກົ່າ ບ່ວງມັນຮູດເຂົ້າສ່ຳໃດສ່ຳໜຶ່ງນີ້ແຫຼະ ສ່ຳພໍດີຄົນປົດອອກແຕ່ຫົວມັນ. ແຕ່ວ່າກະຕ່າຍພັດບໍ່ເຫັນແນ່ນອນ. ໄປ ຊິເຂົ້າໄປໃນບ້ານເບິ່ງວ່າມີຜູ້ໃດໄດ້ກະຕ່າຍ. ຄັນໄດ້ກະຕ່າຍນີ້ແມ່ນແນ່ນອນໂລດ ຟັນທົງໂລດແມ່ນບໍ່? ແມ່ນແລ້ວ ຮ້ອຍເລີຍ. ໄປພີ່ນ້ອງເອີຍ. ໂອ້ ມີແຕ່ຄົນຍ່າງບໍ່ ຫຼືຂີ່ລົດຈັກມາ? ຍ່າງ ເຂົາຍ່າງມາ ແລ້ວກໍລົງມານີ້ ເຂົາກໍຂຶ້ນໄປອີກ. ໂອ້ຍ ຫຼາຍນະຄົນມື້ຄືນນີ້ກໍໄດ້. ແຕ່ແມ່ນເຂົາເຈົ້າຊິຟູກຄັກ ໄດ້ທັງອຶ່ງທັງກະຕ່າຍຫຍັງວະ. ເອີ ໄດ້ ໂອ້ຍ ພີ່ນ້ອງເອີຍ ໄດ້ທັງອຶ່ງທັງກະຕ່າຍ. ມາສືບຖາມເຂົາເຈົ້າຢູ່ໃນຖຽງ ເຂົາເຈົ້າວ່າຄົນຫຼາຍເປັນຫຍັງອຶ່ງຄືນນີ້. ຫຼາຍແລ້ວມື້ຄືນນີ້ ກະຕ່າຍເຮົາເສັດເລີຍ. ຂຶ້ນມານີ້ນີ້ໄພໜຶ່ງ ຂຶ້ນມາແຕ່ດຽວ ໂອ້ ມີຄູ່ມານີ້ ວ່າລົງໄປນີ້ ໂຕໃຫຍ່ເດ້ກະຕ່າຍໂຕນັ້ນເນາະ. ເອີ ຖືກສາມເທື່ອແລ້ວມັນເຮັດບ່ວງຂາດ ຂາດເບິດສາມເທື່ອ. ເອີ ມາເທື່ອນີ້ພັດບ່ວງບໍ່ຂາດ ຄົນເອົາບາດນີ້. ກໍຊິແມ່ນແລ້ວຂອງຄົນ ໂອ້ຍ ຄົນຫຼາຍອີ່ຫຼີເດ້ ເກືອບຄົນ. ເອີ ເຮົາພັດບໍ່ໄດ້ມາເລາະເຍືອງຄືນນີ້ຫຍັງວະ. ເອີ ບັດມັນຢູ່ແລ້ວວ່າຄົນເອົາ ເອົາເປັນວິ່ງແລ້ວໄປ ຄົນເອົາ 100% ເລີຍ. ເພາະວ່າວິ່ງແລ້ວກໍນອນ ໂອ້ ບໍ່ໄດ້ໄປຫາ ພາໄປຫາໝໍ ຫາໝໍດື້ໆຄືນນີ້ແຫຼະ. ເອົາ 100% ເພາະວ່າມັນລັກສະນະມັນຖືກ ຄັນກະຕ່າຍມັນຂາດ ບ່ວງກໍຕ້ອງຂາດຄັນມັນໄປ. ແມ່ນ ອັນນີ້ບ່ວງຍັງຄືເກົ່າ ບັດຮູດເຂົ້າຈັກໜ່ອຍ ພັດຝົນກໍຕົກແນ່ມື້ຄືນ. ເອີ ແບບແກ້ເອົາ ຕອນຝົນຕົກຫັ້ນແຫຼະເຂົາເອົາ. ເອີ ນັ້ນແຫຼະ ຕອນ ເບິ່ງມັນກ່ຽວ ຂົນແຕກຂົນແຕນເລີຍ. ຝົນຕົກແລ້ວຂ້ອຍກໍມາແລ້ວ ຂ້ອຍຢ້ານມັນປຽກ ເຫັນລົດໄຟເຂົາຂຶ້ນໄປຫັ້ນ. ໂອ້ຍ ຫຼາຍນະ ແຕ່ຜູ້ເຍືອງນຳຂ້ອຍ ແຖບຫ້ອງນີ້ມີແຕ່ໄພນະ ອ່ານວ່າມື້ຄືນມີແຕ່ໄພ. ໂອ້ຍ ທົ່ວທີບເລີຍແຖບນີ້ ຂອງຂ້ອຍເຍືອງອຶ່ງຫາ ຖືວ່າເບິດແລ້ວ ປີນີ້ບໍ່ໄດ້ກິນດອກ ຝົນຕົກແລ້ວແລ້ວ. ໄປ ເມືອ. ຄັນຝົນຕົກແລ້ວມັນຊິອອກມາກິນຫຍ້າບໍ່ແມ່ນວ່າບໍ່ຮູ້. ມັນໃສ່ຍາກເດ້ບັດຝົນຕົກເນາະ. ເອີ ບໍ່ຈັກຈຸດມັນ. ເອົາມາຖາມເພິ່ນໃນຖຽງພີ່ນ້ອງເອີຍ ເຮົາຊິເຂົ້າໄປບ້ານນີ້ ໄປສືບໆເບິ່ງ ຄັນຜູ້ໃດໄດ້ກະຕ່າຍແລ້ວແມ່ນແຫຼະມື້ນີ້. ເອີ ແມ່ນເຈົ້າ ໄປເມືອສືບເບິ່ງຢູ່ບ້ານ ສືບເບິ່ງກ່ອນ. ແຕ່ວ່າ ໄດ້ຈັກໂລກໍອຶ່ງທັງເບິດ? ໃສ່ໂຕໃຫຍ່ແທ້ບໍ່? ໂອ້ ມີແຕ່ອຶ່ງຢາງເນາະ ໄຂ່ລົງຄັກໆດູ ໄຂ່ລົງ. ມາຂາຍເວີຍ ມາຂາຍ ໄດ້ບໍ່ອຶ່ງ ໄດ້ບໍ່? ໄດ້ແຫຼະ ເອີ ແສນໜຶ່ງເຂົ້າ ເບິ່ງນັ້ນກ່ອນ. ເອົາ ນີ້ຊິງກໍມີນີ້ ມາຂາຍໂລດນະ ຢູ່ເຮືອນກໍສ່ຳເກົ່າແຫຼະ. ເອີ ໂຕອຶ່ງຢາງໃຫຍ່ເນາະ ໂຕ ມີແຕ່ໂຕໃຫຍ່ໆ ອຶ່ງຢາງ ປາໂຕ ອຶ່ງເຜົາບໍ່ ຢູ່ໃນກະສອບໂຕນີ້? ອຶ່ງເຜົາ ເບິ່ງອຶ່ງເຜົາກ່ອນ ໄຂເບິ່ງດູ ອຶ່ງເຜົາເບິ່ງນີ້. ຝົນຕົກແຮງພີ່ນ້ອງເອີຍ ອຶ່ງໄດ້ຜູ້ 5 ໂລ 10 ໂລກໍມີ. ລູກຊາຍມາຊື້ອຶ່ງ ພາກັນໄປທາງໃດ? ບ່າວແມັກເພິ່ນມາຊື້ອຶ່ງ ບໍ່ໄດ້ບໍ່ອຶ່ງຄືນນີ້? ໂອ້ຍ ໄພເບິດໄປຄາວດຽວ. ເອີ ອອກມາໃຫ້ບ່ອນ ບໍ່ມາຊື້ອຶ່ງ. ຮະ? ໃຊ່ເບິ່ງ. ເອີ ໂຕອຶ່ງເຜົາມີແຕ່ໂຕງາມ ໂຕໃຫຍ່ໆ ອຶ່ງໄຂ່ທັງນັ້ນເດ້ນີ້ ນີ້ໄຂ່ນີ້. ສົມຄວນພີ່ນ້ອງເອີຍ ບ້ານເຮົາອຸດົມສົມບູນ. ຝົນຕົກອຶ່ງຮ້ອງ ບໍ່ໄດ້ບໍ່ອຶ່ງ? ໂອ້ ໂລ ອຶ່ງເຜົາໂລລະແສນ ອຶ່ງຢາງໂລ 60 ພັນ. ມາແຕ່ຢາມບ່ວງກະຕ່າຍພີ່ນ້ອງເອີຍ ກໍເລີຍ ມີແຕ່ຂີ້ງົວ ເຫັນບ່າວແມັກເພິ່ນມາເລາະຊື້ອຶ່ງ ກໍເລີຍແວ່ເບິ່ງ.